7 ຊື່ແມ່ສຸກ ອາຍຸ 48 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ຄົນເຈັບເຂົ້າມາໂຮງໝໍຍ້ອນມີໄຂ້ສູງ. ໂດຍ ຕໍ່ໄປເຮົາຈະໄປເຂົ້າທັກທາຍສະບາຍດີຄົນເຈັບເລີຍເນາະ. ສະບາຍດີ. ໂດຍ ແມ່ຊື່ແມ່ສຸກເວີຍ. ໂດຍ ອາຍຸ 48 ປີເນາະ. ແມ່ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກເຮົານີ້ເນາະ. ໂດຍ ຫຼັງຈາກນັ້ນເຮົາຈະກັບໄປກວດເບິ່ງຢາເນາະວ່າ ຖືກຕາມທີ່ໃບສັ່ງຢາທີ່ໝໍສັ່ງຫຼືບໍ່. ເຊິ່ງຢາແມ່ນຢາ ເຮົາຈະສັ່ງແມ່ນຢາພາຣາເຊຕາມອນເນາະ ແມ່ນຖືກຕ້ອງແລ້ວ. ເຮົາຈະລ້າງມືຫ້າຂັ້ນຕອນ. ເຮົາຈະມາກຽມອຸປະກອນ ກ່ອນເຮົາຈະສີດຜົງກອງແປດ ຫຼືໃສ່ກອງແປດ ເຮົາຈະເບິ່ງວັນເດືອນປີມັນໄດ້ໜຶ່ງກ່ອນ ຈະເບິ່ງວ່າມີການຂາດຫຼືບໍ່ ຖ້າບໍ່ມີການຂາດກໍໃສ່ໄດ້. ກັບຝ່າຍຄົນເຈັບນີ້ເນາະ ຝ່າຍພະຍາບານເນາະ. ແລ້ວເຮົາກະໃຫ້ສຸຂະສຶກສາຄົນເຈັບເນາະ ບໍ່ໃຫ້ຄົນເຈັບຍ່ຽງ ຫຼືວ່າໜີບແຮງບໍລິເວນທີ່ເຮົາຕັດເນາະ ແລ້ວກະຖ້າຄົນເຈັບມີຜື່ນແດງ ຫາຍໃຈຍາກ ຫອບເມື່ອຍເນາະ ໃຫ້ຄົນເຈັບໄປບອກແພດ ຫຼື ໝໍຢູ່ເຄົາເຕີໄດ້ເນາະ ເພື່ອເຮົາຈະມາເບິ່ງອາການຂອງແມ່ຄືນປະມານ 10 ຫາ 15 ນາທີເນາະ. ຫຼັງຈາກນັ້ນເຮົາຈະມາເກັບມ້ຽນອຸປະກອນ ແລ້ວກະຖອດຖົງມື. ແລະ ການລ້າງມືຫ້າຂັ້ນຕອນ. ແລ້ວກະມາບັນທຶກໃສ່.